ເປັນການກ່າວຊີວະປະຫວັດຫຍໍ້ຂອງສົມເດັດພະບາລີວິທີຈານ ຈັນທີ ຈັນທະວັງໂສ. ຂ້ານ້ອຍຂໍອາລາທະນານິມົນພະອາຈານຜຸຍ ເປັນຜູ້ອ່ານ ເປັນອົງອ່ານພາສາລາວ ແລະກະຂໍນິມົນໝ່ອມຄຳໃສ ມາອ່ານເປັນພາສາຝຣັ່ງ. ຂໍອາລາທະນານິມົນກັນ. ຂໍນ້ອມໄຫວ້ແດ່ຄຸນພະສີລັດຕະນະໄຕ, ຂໍນ້ອມນະມັດສະການພະເຖລານຸເຖລະ ມີທ່ານພະຄູວິໄນທອນ ສະຫວັດ ຍານະພາໂລ ເປັນປະທານ, ສົມເດັດສີມົງຄຸນມັງຄະລາຈານ ຄຳແດງ ໂຊຕິທຳໂມ, ສົມເດັດລູກແກ້ວສີຊຽງທອງ ປູ່ຄຳໄພ ຈາລຸວັນໂນ, ສົມເດັດພະທຳມະລັດຕະນະ ທຳມະລັງສີ ສຸດາລົດ. ຂໍຖວາຍພະພອນ ທຸແມ່ເຈົ້າຍິງດາລາວັນສະຫວ່າງ ພ້ອມດ້ວຍລາຊະວົງລ້ານຊ້າງຫົງຂາວ, ລາຊະວົງຈຳປາສັກ, ລາຊະວົງພວນ ພ້ອມດ້ວຍພະຍາຕິວົງທຸກໆພະອົງ. ຂໍຈະເລີນພອນອອກຕົນຍາດໂຍມທຸກໆທ່ານ. ຂ້ານ້ອຍ ອາດຕະມາພາບ ສາທຸຜຸຍ ລັດຕະນະໂສໂຕ ໄດ້ຖືກມອບໝາຍຈາກຄະນະສົງ ໃຫ້ມາອ່ານຊີວະປະຫວັດຫຍໍ້ເປັນພາສາລາວ ຂອງສົມເດັດພະອຸບາລີເມທີຈານ ຈັນທີ ຈັນທະວັງໂສ ສຸພັນທະວົງ. ສົມເດັດພະອຸບາລີເມທີຈານ ຈັນທີ ຈັນທະວັງໂສ ສຸພັນທະວົງ ເກີດໃນວັນທີ 4 ກໍລະກົດ ພຸດທະສັກກະລາດ 2484 ຄ.ສ. 1940 ທີ່ບ້ານນ້ຳງາ ເມືອງນ້ຳບາກ ແຂວງຫຼວງພະບາງ ປະເທດລາວ. ໃນໄວເຍົາເມື່ອເດືອນມິຖຸນາ ພຸດທະສັກກະລາດ 2500 ປີ ຄ.ສ. 1957 ໄດ້ບັນພະຊາເປັນສາມະເນນເມື່ອອາຍຸແຕ່ຍັງເຍົາໄວ ທີ່ວັດໃໝ່ສຸວັນນະພູມາລາມ ນະຄອນຫຼວງພະບາງ ແລະ ເມື່ອອາຍຸຄົບ 20 ປີ ໄດ້ຮັບການອຸປະສົມບົດເປັນພະພິກຂຸສົງ ທີ່ວັດໃໝ່ສຸວັນນະພູມາລາມ ນະຄອນຫຼວງພະບາງ ໂດຍມີສົມເດັດພະສັງຄະລາດ ຍອດແກ້ວ ພຸດທະຊິໂນລົດ ບຸນທັນ ທຳມະຍາໂນ ສົມເດັດພະສັງຄະລາດລາວອົງສຸດທ້າຍ. ຫຼັງຈາກນັ້ນ ສາທຸໃຫຍ່ໄດ້ລົງມາຈຳພັນສາຢູ່ທີ່ວັດດົງງ່ຽງ ນະຄອນຫຼວງວຽງຈັນ ເປັນເວລາ 2 ປີ. ຕໍ່ມາເພິ່ນໄດ້ໄປສຶກສາຕໍ່ທີ່ມະຫາວິທະຍາໄລສົງ ທີ່ມະຫາວິທະຍາໄລມະຫາຈຸລາລົງກອນລາຊະວິທະຍາໄລ ປະເທດໄທ ແລະ ໄດ້ປະລິນຍາຕີ. ຫຼັງຈາກນັ້ນໄດ້ໄປສຶກສາຕໍ່ອີກ 3 ປີ ຢູ່ທີ່ປະເທດສີລັງກາ ກ່ອນຈະເດີນທາງໄປຍັງນະຄອນນິວເດລີ ປະເທດອິນເດຍ. ຫຼັງຈາກການປ່ຽນແປງການປົກຄອງໃນປະເທດລາວ ໃນປີພຸດທະສັກກະລາດ 2518 ຄ.ສ. 1975 ສົມເດັດພະອຸບາລີເມທີຈານ ຈັນທີ ຈັນທະວັງໂສ ສຸພັນທະວົງ ຈຳຕ້ອງອອກຈາກມາຕຸພູມ. ຈາກນັ້ນໄດ້ຮັບການຕ້ອນຮັບ ແລະ ພຳນັກຢູ່ປະເທດຝຣັ່ງ. ໄດ້ສືບຕໍ່ພາລະກິດທາງສາສະໜາ ແລະ ທາງຈິດວິນຍານ, ໄດ້ເຜີຍແຜ່ພຸດທະສາສະໜາໃນປະເທດຝຣັ່ງ. ສົມ ສົມເດັດພະອຸບາລີເມທີຈານ ຈັນທີ ຈັນທະວັງໂສ ສຸພັນທະວົງ ໄດ້ດຳລົງຕຳແໜ່ງທີ່ປຶກສາຂອງອົງການສົງເຖລະວາດລາວ-ຝຣັ່ງເອີຣົບ ແລະ ເປັນຜູ້ນຳທາງຈິດວິນຍານ ແລະ ເປັນເຈົ້າອາວາດຫຼາຍໆວັດ ເຊັ່ນ ວັດເວລຸວະນາລາມ ເມືອງບຸດສີຊຽງຊອກ, ສອງ ວັດເວລຸວະນາລາມ ເມືອງວິລີເຢເລີແບງ, ສາມ ວັດລາວພຸດທະວິຫານ ເມືອງຣູແບ, ສີ່ ວັດບຸບພາລາມ ເມືອງໂຊເຣ, ຫ້າ ວັດຊຽງທອງ ເມືອງມົງເປີລີເຢ, ຫົກ ວັດພຸດທະສາມັກຄີ ເມືອງບອກໂດ. ນອກຈາກນັ້ນຍັງມີສ່ວນຮ່ວມໃນການກໍ່ສ້າງວັດຢູ່ປະເທດອົດສະຕາລີ ແລະ ສະຫະລັດອາເມລິກາ ແລະ ບ້ານເກີດຂອງທ່ານກໍຄືບ້ານນ້ຳງາ ເມືອງນ້ຳບາກ ແຂວງຫຼວງພະບາງ ທີ່ທ່ານໄດ້ໄປບູລະນະປະຕິສັງຂອນ ສິມ ອັນເປັນການສົ່ງເສີມ ແລະ ການເຜີຍແຜ່ພຸດທະສາສະໜາສາຍເຖລະວາດໃຫ້ຫຼາຍໄປທົ່ວໂລກ. ກ່ອນໜ້ານີ້ ສົມເດັດໄດ້ພຳນັກຢູ່ທີ່ວັດເມືອງວິລີເຢເລີແບງກ່ອນ ແລະ ຕໍ່ມາດ້ວຍເຫດຜົນດ້ວຍຄວາມບໍ່ສະດວກ ບັນດາສາທຸຊົນຜູ້ມີສັດທາໄດ້ຂາບນິມົນໃຫ້ທ່ານໄດ້ໄປພຳນັກຢູ່ເມືອງຊາມິຢີ ແຂວງແຊນເນມາກ, ແຕ່ເນື່ອງຈາກໄລຍະທາງທີ່ຫ່າງໄກ ຈຶ່ງເຮັດໃຫ້ການເດີນທາງຂອງພຸດທະສາສະນິກະຊົນເປັນໄປດ້ວຍຄວາມລຳບາກ. ດ້ວຍຄວາມຫ່ວງໃຍ ແລະ ຄວາມປາດຖະໜາທີ່ຈະຢູ່ໃກ້ຊິດກັບພຸດທະສາສະນິກະຊົນ, ເພິ່ນຈຶ່ງໄດ້ປຶກສາກັບອຸບາສິກາສາມທ່ານ ເພື່ອຄົ້ນຫາພື້ນທີ່ສຳລັບການກໍ່ສ້າງວັດໃໝ່. ຕໍ່ມາທາງເມືອງບຸດສີຊຽງຊອກໄດ້ມອບທີ່ດິນສຳລັບການກໍ່ສ້າງວັດໃໝ່. ເພື່ອເລີ່ມຕົ້ນການລະດົມທຶນກໍ່ສ້າງ, ອຸບາສິກາທັງສາມທ່ານໄດ້ດຳເນີນການຂໍຮັບການສະໜັບສະໜູນຈາກມືຫຼານເຈົ້າຟ້າຊາຍສຸລິຍະວົງສະຫວ່າງ ເຊິ່ງເປັນຜູ້ປະທານການສະໜັບສະໜູນຕໍ່ໂຄງການກອງກຸສົນນີ້ດ້ວຍຄວາມເມດຕາ. ພຸດທະສາສະນິກະຊົນທຸກເຊື້ອຊາດໄດ້ຮ່ວມແຮງຮ່ວມໃຈກັນຢ່າງເຕັມກຳລັງ ເພື່ອໃຫ້ການກໍ່ສ້າງວັດແຫ່ງນີ້ ຄືວັດບຸດສີຊຽງຊອກ, ວັດເວລຸວະນາລາມ ໃຫ້ສຳເລັດຜົນ. ການກໍ່ສ້າງໄດ້ເລີ່ມຂຶ້ນໃນປີພຸດທະສັກກະລາດ 2554 ປີ ຄ.ສ. 2011 ແລະ ສຳເລັດໃນປີພຸດທະສັກກະລາດ 2557 ຄືປີ ຄ.ສ. 2014. ປັດຈຸບັນ ວັດເວລຸວະນາລາມ ເມືອງບຸດສີຊຽງຊອກ ໄດ້ກາຍເປັນສູນກາງພຸດທະສາສະໜາທີ່ສຳຄັນ ເຊິ່ງມີອົງປະກອບອັນສົມບູນຕາມປະເພນີທີ່ສຳຄັນຄື ມີສາລາ, ມີກຸຕິ ແລະ ມີສິມ ອັນເປັນອຸໂບສົດສຳລັບການປະກອບພິທີທາງສາສະໜາ. ດ້ວຍສັດທາອັນແຮງກ້າ ແລະ ຄວາມພາກພຽນອັນບໍ່ຫຍໍ້ທໍ້, ວັດແຫ່ງນີ້ຈຶ່ງໄດ້ຖືກສ້າງຂຶ້ນຕາມຄະຕິປະເພນີຂອງຊາວລາວເຮົາ ຄືການສ້າງວັດ ແລະ ການອຸປະຖຳຄ້ຳຊູພະພຸດທະສາສະໜາ ນັບເປັນມະຫາກຸສົນອັນຍິ່ງໃຫຍ່. ແຕ່ສົມເດັດກໍບໍ່ໄດ້ພຽງແຕ່ສ້າງວັດຈາກໄມ້ ແລະ ຫີນປູນເທົ່ານັ້ນ, ເພິ່ນຍັງໄດ້ສ້າງວັດອີກແຫ່ງໜຶ່ງຂຶ້ນໃນດວງໃຈຂອງພວກເຮົາເຫຼົ່າທ່ານທັງຫຼາຍ ຄືວັດທາງດ້ານສິນທຳ. ມື້ນີ້ພວກເຮົາທັງຫຼາຍໄດ້ມາຮ່ວມກັນຢູ່ໃນສະຖານທີ່ນີ້ດ້ວຍຄວາມເຄົາລົບຢ່າງສູງ ແລະ ຄວາມໄວ້ອາໄລຢ່າງສຸດຊຶ້ງ ເພື່ອສະແດງຄວາມກະຕັນຍູກະຕະເວທີ ແລະ ຖວາຍຄວາມອາໄລແດ່ສົມເດັດ ພະອຸປາລີເມທີຈານ ຈັນທີ ຈັນທະວັງໂສ ສຸພັນທະວົງ ຜູ້ຊຶ່ງໄດ້ອຸທິດຊີວິດທັງໝົດເພື່ອພະພຸດທະສາສະໜາ ຕາມຄຳສອນໃນມະຫາປະລິນິບພານະສູດ ຄືວ່າສັບພະສັດທັງຫຼາຍທີ່ເກີດຂຶ້ນຈາກເຫດ ແລະ ປັດໄຈ ລ້ວນບໍ່ທ່ຽງ ອັນມີອະນິດຈັງ ທຸກຂັງ ແລະ ອະນັດຕາ. ແມ່ນວ່າພວກເຮົາຈະຮູ້ສຶກດີໃນສັດຈະທຳໃນຂໍ້ນີ້, ແຕ່ໃນມື້ນີ້ ຫົວໃຈຂອງພວກເຮົາທັງຫຼາຍຍັງເຕັມໄປດ້ວຍຄວາມໂສກເສົ້າ ແລະ ຄວາມຮູ້ສຶກສະທ້ານໃຈຕໍ່ການຈາກໄປຂອງພະເຖລະຜູ້ຍິ່ງໃຫຍ່ ຄືສົມເດັດພະອຸປາລີເມທີຈານ ຈັນທີ ຈັນທະວັງໂສ ສຸພັນນະວົງ ໄດ້ດຳເນີນຊີວິດທີ່ມີປະຕິປະທາເປັນແບບຢ່າງຂອງພະເຖລະຜູ້ໜຶ່ງໃນສາຍພະພຸດທະສາສະໜາເຖລະວາດ ດ້ວຍການປະຕິບັດຕາມທຳ, ຕາມວິໄນ ແລະ ຄວາມມີເມດຕາ, ຄວາມກະລຸນາຂອງສາທຸໃຫຍ່ສົມເດັດ ຈຶ່ງໄດ້ເປັນດຸດດັ່ງແສງສະຫວ່າງໃຫ້ພຸດທະສາສະນິກະຊົນທຸກເຊື້ອຊາດ. ພວກເຮົາຜູ້ເປັນລູກສິດ, ລູກຫຼານ ແລະ ຍາດຕິທຳທັງຫຼາຍ ຕ່າງລະນຶກເຖິງພະຄຸນອັນຍິ່ງໃຫຍ່ໃນຂໍ້ນີ້ຂອງສາທຸໃຫຍ່ທີ່ໄດ້ອຸທິດຕົນໄວ້ໃນພະພຸດທະສາສະໜາ ໃນຖານະພະມະຫາເຖລະທີ່ເພິ່ນຍັງເປັນຜູ້ນຳ ໄດ້ຊີ້ນຳອອກຕົນຍາດໂຍມໃຫ້ມີຄວາມອົດທົນ, ມີຄວາມເມດຕາ ແລະ ໄດ້ສັ່ງສອນພວກເຮົາກ່ຽວກັບການໃຫ້ທານ, ການຮັກສາສິນ ແລະ ການຈະເລີນພາວະນາ. ສາທຸໃຫຍ່ສົມເດັດໄດ້ສອນໃຫ້ພຸດທະສາສະນິກະຊົນທັງຫຼາຍທຸກເຊື້ອຊາດ, ທຸກສາສະໜາ ໃຫ້ມີການຝຶກສະຕິຕາມແນວທາງສະຕິປະຖານສີ່ ແລະ ສອນໃຫ້ພວກເຮົາມີຄວາມເມດຕາຊຶ່ງກັນແລະກັນ ຕາມໃນຄຳສອນໃນກະລະນີຍະເມດຕາສູດ ດ້ວຍຖ້ອຍຄຳທີ່ຮຽບງ່າຍ, ຄວາມອ່ອນນ້ອມຖ່ອມຕົນ, ຄວາມສະຫງົບເຍືອກເຢັນຂອງເພິ່ນ ໄດ້ຊ່ວຍເຫຼືອຜູ້ຄົນຈຳນວນຫຼວງຫຼາຍໃຫ້ມີກຳລັງໃຈ, ມີຄວາມສະຫງົບ ແລະ ມີຄວາມເຊື່ອໝັ້ນ. ແລະ ໃນມື້ນີ້ ແມ່ນວ່າເພິ່ນຈະໄດ້ລະສັງຂານໄປແລ້ວ ຕາມກົດແຫ່ງອະນິດຈັງ, ແຕ່ຄຳສອນ ແລະ ບຸນກຸສົນທີ່ເພິ່ນໄດ້ສ້າງໄວ້ຍັງຄົງສະຖິດຢູ່ກັບພວກເຮົາຕະຫຼອດໄປ. ພ້ອມດຽວກັນນີ້ ພວກຂ້ານ້ອຍຂໍກາບຂໍຂະມາໂທດຕໍ່ສາທຸໃຫຍ່ສົມເດັດດ້ວຍຄວາມເຄົາລົບຢ່າງສູງສຸດ ຖ້າຫາກວ່າໄດ້ລ່ວງເກີນ ຫຼື ກະທຳສິ່ງໃດສິ່ງໜຶ່ງທີ່ບໍ່ຄວນດ້ວຍເຈດຕະນາ ຫຼື ບໍ່ໄດ້ເຈດຕະນາ ດ້ວຍທາງກາຍ, ທາງວາຈາ ຫຼື ທາງໃຈກໍດີ, ຂໍໃຫ້ດວງຈິດ, ດວງວິນຍານຂອງສາທຸໃຫຍ່ສົມເດັດ ພະອຸປາລີເມທີຈານ ຈັນທີ ຈັນທະວັງໂສ ສຸພັນນະວົງ ຈົ່ງໄດ້ປະທານອະໂຫສິກຳໃຫ້ພວກຂ້ານ້ອຍດ້ວຍເທີ້ນ. ພວກຂ້ານ້ອຍຂໍສຳນຶກໃນບຸນຄຸນ, ຄຸນງາມຄວາມດີ, ຄວາມມີເມດຕາ ແລະ ຄຳສັ່ງສອນຂອງສາທຸໃຫຍ່ສົມເດັດພະອຸປາລີເມທີຈານ ຈັນທີ ຈັນທະວັງໂສ ສຸພັນທະວົງ ຈະຖືກຈາລຶກໄວ້ໃນຈິດໃຈຂອງພວກຂ້ານ້ອຍຕະຫຼອດໄປ. ຂໍນ້ອມນະມັດສະການ ແລະ ຂໍຈະເລີນພອນ. ຂອບໃຈທຸກໆທ່ານເປັນຢ່າງສູງ. ຂໍຂອບໃຈ.